ສະບາຍດີ FC ມື້ນີ້ວັນທີ 20 ເດ້ ມື້ນີ້ວັນທີ 20 ເດືອນ 9 2025 ເຂົ້າປ່າຕາມເຄີຍ ຊິຫາໜໍ່ໄມ້ໄປແກງ. ໜໍ່ໄມ້ກໍເປັນໜໍ່ໄມ້ໄລ່ເດ້ ນີ້ ນີ້ ບັກໃຫຍ່ໜໍ່ໄມ້ນີ້. ອຶບ ໂອ້ໂທ້ ເອົ້າ ມັນຄືວ່າຈີບຍາກແທ້. ນີ້ ຫາໜໍ່ໄມ້ໄປແກງມື້ນີ້. ໂອ້ ເບິ່ງດູ ພາ FC ເຂົ້າມາຫາໜໍ່ຫານາງ. ພີ້ໆ ໜໍ່ໜຶ່ງຢູ່ພີ້. ໂອ້ ຄັກແທ້ນີ້ ແຕ່ໜໍ່ໃຫຍ່ໆ ໜໍ່ນ້ອຍເຮົາບໍ່ໄດ້ເອົາເດ້. ນີ້ ງາມໆ ເຫັນບໍ່? ໜໍ່ອັນນີ້ງາມ ມັນອອກຈາກ ໄກຈາກສຸມມັນ. ນີ້ ນີ້ ອີກໜໍ່ໜຶ່ງຢູ່ນີ້ ຈີມອັນນີ້ ຈີມເອົານີ້. ອຶບ ນີ້ ເຫັນບໍ່ FC ຕົວໆ ເປັນຕາແຊບບໍ່? ໜໍ່ໃຫຍ່ ອັນນີ້ບໍ່ເອົາ ໜໍ່ນ້ອຍ ໜໍ່ແຂງຊີ້ຂ້ອຍບໍ່ເອົາ ບໍ່ກິນ ບໍ່ແຊບ. ສາບລາບເລີຍນີ້. ໜຶ່ງ ສອງ ບໍ່ໃຫ້ເຫຼືອນະ ສາມ ນີ້ ອັນໜໍ່ນ້ອຍໆ ແນ່ໆ ຂຶ້ນມາ ຢ່າຫົວມັນບໍ່ເອົາ. ນີ້ໜໍ່ໄມ້ນະ ສາບລາບ FC ມາໂລດເດີ ນາຄຳແກ້ວເດີ. ນີ້ ນີ້ ເຫັນບໍ່? ໜໍ່ໄມ້ທັງນັ້ນ ນີ້ ໂອ້ ສ່ຳຊິແກງ. ເວົ້າເລື່ອງການຫາໜໍ່ໄມ້ນີ້ກໍມີຂໍ້ສ່ວນສຳຄັນເດ້. ຫາໜໍ່ທຳມະດາ ໜໍ່ອັນໃດກໍເອົາເບິດນີ້ ຖືວ່າໄປຕົ້ມແລ້ວກໍແຂງແກະດອກກະແດ ບໍ່ແຊບນີ້. ສະເພາະນາຄຳແກ້ວນີ້ ມັນສຸມນີ້ ສຸມໂປດຂອງຂ້ອຍເນາະ. ໜໍ່ນີ້ຈະອອກອ່ອນ ອ່ອນຫວານ ແຊບນີ້ ເຫັນບໍ່? ມັນຈະອອກແບບຫ່າງຈາກຕົ້ນກໍແມ່ມັນນະ ເຫັນບໍ່? ໜໍ່ຈະມີລັກສະນະສົມບູນຄັກນີ້ ເຫັນບໍ່? ອັນນີ້ມັນສຸມມັນ ແຕ່ວ່າໜໍ່ມັນຈະແທງຂຶ້ນມາຈາກໃນດິນນີ້ເດ້. ອັນນີ້ຄືໜໍ່ໃນດິນນີ້ ນີ້ ສຸດຍອດຄວາມແຊບນີ້ ໂອ້ ບໍ່ໃຫ້ເວົ້ານີ້. ອ່ອນນຸ້ມກິນນີ້ ເຫັນບໍ່? ອັນນີ້ສຸມມັນຈະຢູ່ຊີ້ ສຸມມັນຈະຢູ່ຊີ້ ແຕ່ວ່າໜໍ່ມັນຈະອອກຫ່າງຈາກສຸມນະ. ໜໍ່ປະຈຳພວກນີ້ ເວລາເອົາໄປຕົ້ມກິນນີ້ແຊບ. ສະເພາະສຸມນີ້ນາຄຳແກ້ວນີ້ ສຸມປະຈຳຂອງຂ້ອຍແລ້ວນີ້. ມາເທື່ອໃດຕ້ອງໄດ້ມາເອົາສຸມນີ້ ແລ້ວກໍອອກຫຼາຍອີກ. ນີ້ ງາມໜໍ່ໄມ້ ງາມຂະໜາດນີ້. ສຸມດຽວນີ້ໄດ້ບັກຫຼາຍໆ ກໍແມ່ນ ໄດ້ບັກຫຼາຍໆ ສຸມດຽວ. ນີ້ ໜໍ່ໄມ້ມີລັກສະນະ ໂອ້ ງາມ. ຄັນຂຸດໄປປູກໄດ້ ຊິຂຸດໄປປູກຢູ່ເຮືອນພຸ້ນນະ ສຸມນີ້ນະ. ຄວາມມັກນະ ໜໍ່ແຊບນີ້ ສຸມດຽວໄດ້ບັກຫຼາຍໆ ເຫັນບໍ່ FC ເຫັນຕາມມາຫານຳບໍ່ ໜໍ່ໄມ້ນີ້ ໜໍ່ໄລ່ນີ້. ຊ່ວງນີ້ບໍ່ມີຄົນຫານີ້ ໃສ່ເກັບໃສ່ຖົງ ເກັບໃສ່ຖົງມາຕົ້ມຢູ່ເຮືອນ ກິນກັບແຈ່ວ. ນີ້ ນີ້ ເຫັນບໍ່? ສຸມດຽວໜຶ່ງເຕັມຖົງອະຍະ.